ສະບາຍດີ. ກະຈຸດເລີ່ມຕົ້ນແທ້ໆກະຂອງເຮົາເນາະ ມັນກະເໝືອນກັບວ່າເຮົາກັບມິຣາໂຄຫັ້ນ ເຮົາຫັ້ນນະ ໄດ້ມີໂອກາດມາຮ່ວມງານໃນໂປຣເຈັກຂອງມິຣາໂຄຫັ້ນຫຼາຍງານເນາະ ເຊັ່ນວ່າງານຂອງໂອອິຊິ ໄດ້ມີໂອກາດມາເປັນໂຄຊ ແລ້ວກະມາເປັນກຳມະການເລືອກ ຄັດເລືອກ ແລ້ວກະເລີຍໄດ້ໃກ້ຊິດ ແລ້ວກະໄດ້ໂອ້ລົມກັບອ້າຍໂຈ້ ເຊິ່ງເປັນເຈົ້າຂອງຄ້າຍມິຣາໂຄມິວສິກເນາະ ເຊິ່ງຫຼາຍຢ່າງທີ່ມັນເກີດຂຶ້ນໃນລະຫວ່າງການເຮັດວຽກຫັ້ນ ຄືການໂອ້ລົມຂອງເຮົາກັບອ້າຍໂຈ້ ເຮົາໄດ້ເຫັນວິໄສທັດກັບຄວາມຄິດຂອງອ້າຍໂຈ້ເນາະ ຜູ້ບໍລິຫານເອງ ແລ້ວກະຄວາມຄິດຂອງເຮົາເອງ ເຮົາຮູ້ສຶກວ່າທິດທາງໃນການທີ່ຢາກຈະພັດທະນາໂຕຂອງເຮົາເອງນີ້ແຫຼະ ແລ້ວກະການພັດທະນາຜົນງານເພງຂອງເຮົາຫັ້ນ ມັນໄປໃນທິດທາງດຽວກັນ ກໍຄືເຮົາຕ້ອງການທີ່ຈະຍົກລະດັບສັກກະຍະພາບຂອງໂຕເຮົາເອງ ແລ້ວກະສິລະປິນ ແລ້ວກະເປັນແບບຢ່າງໃຫ້ກັບລຸ້ນນ້ອງ ຫຼືວ່າລຸ້ນຕໍ່ໄປ ສ້າງຜົນງານທີ່ມັນໄດ້ມາດຕະຖານຄຽງຄູ່ກັບປະເທດເພື່ອນບ້ານ ຫຼື ສາກົນ ກະພະຍາຍາມທີ່ຈະໃຫ້ມັນດີທີ່ສຸດເທົ່າທີ່ຈະດີໄດ້ ປະມານນັ້ນເນາະ. ອັນນັ້ນກໍຈຶ່ງເປັນເຫດຜົນທີ່ເຮັດໃຫ້ເຮົາມາຮ່ວມມືກັນ ມິຣາໂຄກໍເລີຍບອກວ່າ ຊັ້ນມາຢູ່ນຳກັນໄປ ເພື່ອທີ່ຈະໄດ້ພັດທະນາ ເພື່ອທີ່ຈະໄດ້ໂອ້ລົມ ເພື່ອທີ່ຈະໄດ້ໄປໃນແນວທາງດຽວກັນ ບວກກັບການເຮັດວຽກທີ່ເປັນລະບົບຂຶ້ນເນາະ ແລ້ວເຮົາກໍມັກໃນການເຮັດວຽກແບບຫຼາຍຄົນ ມັນເປີດຄວາມຄິດຂອງເຮົາ ແລ້ວກໍໄດ້ຢູ່ແບບເປັນລະບົບຄ້າຍຫຼາຍຂຶ້ນ ມີຄົນຄິດຊ່ວຍ ມີຄົນວາງແຜນ ມີການວາງແຜນເຖິງອະນາຄົດ ມີການວາງແຜນວຽກ ເຊິ່ງມັນເປັນເປົ້າໝາຍທີ່ມັນຊັດເຈນຂຶ້ນປະມານນີ້. ອັນນັ້ນກໍຈຶ່ງເປັນເຫດຜົນທີ່ເຮັດໃຫ້ເຮົາຕັດສິນໃຈມາຢູ່ກັບມິຣາໂຄໂດຍເປັນທາງການ. ຄວາມຈິງແລ້ວເພງນີ້ຫັ້ນ ເຮົາເປັນພຽງສ່ວນນ້ອຍໆເນາະ. ຄວາມຈິງແລ້ວເພງນີ້ຫັ້ນແມ່ນມີອີກຄົນໜຶ່ງເປັນຄົນແຕ່ງ ນັ້ນກໍຄືອັນນ່າ ກິກເນາະ ຊື່ກິກເນາະ ບໍ່ແມ່ນກິກເຮົາໃດ໋ ຊື່ກິກເນາະ ກິກໂດໂຊ. ກິກໂດໂຊ ຫຼາຍຄົນອາດຈະເຄີຍຟັງຜົນງານເພງເພິ່ນພ້ອມເນາະ ໃນເມື່ອກ່ອນຜົນງານເພງຂອງເພິ່ນດັງຫຼາຍເນາະ ຊື່ເພງເຂົ້າໃຈເນາະ ລອງໄປຟັງເບິ່ງ ຜົນງານເພງກະຂອງເພິ່ນກະດັງຄືກັນ. ໃນສະໄໝທີ່ພວກເຮົາເຮັດວຽກຮ່ວມກັນ ຕອນທີ່ພວກເຮົາຄຸກຄີກັນເປັນໝູ່ສະໜິດກັນນະ ກິກໄດ້ຂຽນເພງນີ້ຂຶ້ນມາ ແລ້ວກະໄດ້ມາມອບໃຫ້ເຮົາ ໃຫ້ເຮົາເປັນຄົນດູແລເພງນີ້ຕໍ່ ໃຫ້ເຮົາເປັນຄົນເຮັດເພງນີ້ຕໍ່. ຄວາມຈິງເພງແມ່ນໃນເມື່ອກ່ອນຊື່ເພງເຄີຍຮັກກັນ ກໍເປັນການເລົ່າເລື່ອງລາວຂອງຄົນທີ່ແບບ ເລື່ອງລາວຂອງຄົນທີ່ເຄີຍມີຄວາມຮັກ ແລະ ຢາກຈະຂອບໃຈຄົນຄົນໜຶ່ງທີ່ເຂົ້າມາສອນໃຫ້ຊີວິດເຮົາມີຄວາມໝາຍ ໃຫ້ເຮົາເຂົ້າໃຈຄຳວ່າເສຍໃຈ ໃຫ້ເຮົາເຂົ້າໃຈຄຳວ່າເຈັບປວດ ໃຫ້ເຮົາເຂົ້າໃຈຄວາມສຸກ ໃຫ້ເຮົາເຂົ້າໃຈຄວາມຜິດຫວັງ ໃຫ້ເຮົາເຂົ້າໃຈຄວາມສົມຫວັງ ໃຫ້ເຮົາເຂົ້າໃຈການຈາກລາ. ເພງນີ້ແບບຢາກຈະຂອບໃຈຄົນຄົນນັ້ນທີ່ເຮັດໃຫ້ຊ່ວງຊີວິດໜຶ່ງຂອງເຮົາຫັ້ນມັນມີຄວາມໝາຍແຮງໆ ປະມານນີ້ເນາະ. ເຊິ່ງເພງນີ້ຫັ້ນກໍແມ່ນເຮົາມາແຕ່ງທ່ອນບຣີດເສີມ ເມື່ອກ່ອນມັນຈະບໍ່ມີທ່ອນບຣີດ ແລ້ວເຮົາກໍມາແຕ່ງທ່ອນນີ້ເສີມ ເພື່ອທີ່ຈະໃຫ້ສິລະປິນອີກຄົນໜຶ່ງມາຟີເຈີຣິງກັບເຮົາ ປະມານນີ້. ຂໍຝາກທຸກຄົນຫັ້ນແຫຼະເນາະ ແລ້ວກໍຢາກໃຫ້ທຸກຄົນຕິດຕາມ ແລ້ວກໍຊັບພອດກັນເນາະ ໜຶ່ງບາດກ້າວຂອງໃຕ້ອາກາດ ກັບການມາຢູ່ຮ່ວມກັບມິຣາໂຄ ກໍຢາກໃຫ້ທຸກຄົນໄດ້ລອງເບິ່ງວ່າມັນປ່ຽນ ມີຫຍັງທີ່ມັນໃໝ່ ມີຫຍັງທີ່ມັນປ່ຽນໄປແດ່. ເຮົາຍັງມີຫຼາຍຜົນງານທີ່ຈະຮ່ວມກັບມິຣາໂຄ ອັນນີ້ເປັນພຽງຈຸດເລີ່ມຕົ້ນ ຈຸດແລກເນາະ ທີ່ເປັນການເຂົ້າມາຢູ່ໃນມິຣາໂຄ ເປັນຜົນງານທຳອິດວ່າຊັ້ນຊະ. ກໍຢາກໃຫ້ທຸກຄົນໄດ້ຊັບພອດກັນ ສົ່ງເສີມກັນ ເພື່ອໃຫ້ເປົ້າໝາຍຂອງເຮົາ ຂອງຄ້າຍບັນລຸ ແລະ ຂອງຄົນລາວບັນລຸ ເພາະເປົ້າໝາຍຂອງມິຣາໂຄກັບເຮົາຄື ເຮົາຢາກສ້າງຜົນງານທີ່ເປັນໃບໜ້າໃບຕາໃຫ້ກັບປະເທດໄດ້ແທ້ໆ ເໝືອນກັບແບບວ່າ ມີຄົນມາຖາມຫາເພງລາວ ແລ້ວເຮົາມີເພງທີ່ແບບພູມໃຈທີ່ຈະນຳສະເໜີວ່າ ໂອເຄ ອັນນີ້ແມ່ນໂປຣດັກຊັນຂອງເພງລາວເດີ ທີ່ເຮົາຮູ້ສຶກທີ່ຢາກໃຫ້ທຸກຄົນພາກພູມໃຈໄປນຳກັນ ບໍ່ແມ່ນແຄ່ໂຕສິລະປິນ ຫຼືວ່າຄ້າຍ ແຕ່ເຮົາຢາກເຮັດໃຫ້ຄົນທີ່ໄດ້ເຫັນ ຄົນທີ່ໄດ້ຟັງ ແຟນຄລັບທຸກຄົນມີຄວາມພາກພູມໃຈໄປນຳ ປະມານນີ້. ກໍຢາກໃຫ້ທຸກຄົນຊັບພອດກັນເດີທຸກຄົນ. ກະງານວັງວຽງເຟສກໍຊິຖືວ່າເປັນງານໃຫຍ່ຂອງປີ ທຸກໆປີ ແນ່ນອນວ່າປີນີ້ກະຊິມີເຊີໄພຣສ໌ຄືເກົ່າ ເຮົາກະມີການຝຶກຊ້ອມ ແລ້ວກະນຳຜົນງານເພງໃໝ່ນີ້ ເພື່ອຈະໄປເຮັດໂຊໃຫ້ທຸກຄົນໄດ້ເບິ່ງນຳກັນ ໃຫ້ທຸກຄົນໄດ້ຮ້ອງນຳກັນ ພາຍຫຼັງທີ່ປ່ອຍຜົນງານເພງນີ້ແມ່ນວັນທີ 28 ເນາະ ແລ້ວເຮົາຊິໄປສະແດງງານວັງວຽງມິວສິກເຟສ ແມ່ນວັນທີ 20 ເດືອນ 12 ເຊິ່ງເຮົາມີເວລາຢູ່ເກືອບເດືອນທີ່ຈະຄິດໂຊ ແລ້ວກະມີເວລາເກືອບເດືອນທີ່ຈະໃຫ້ແຟນຄລັບໄດ້ຟັງເພງ ແລ້ວເຮົາຈະໄປຮ້ອງນຳກັນ ໄປມີຄວາມສຸກນຳກັນ. ຕອນນີ້ກະຢູ່ໃນການ ຝຶກຊ້ອມ ແລ້ວກະເຮັດໂຊ ວາງແຜນໂຊ ເພື່ອໃຫ້ທຸກຄົນໄດ້ມີຄວາມສຸກນຳກັນຢູ່ໃນງານມື້ນັ້ນ. ຂອບໃຈຫຼາຍນາຍ. ໂດຍ ຂອບໃຈຫຼາຍໆ ຂອບໃຈທຸກຄົນ ບາຍບາຍ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Founder, ຄຳເຜົ່າສັ່ງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.